ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນວັນທີ 16 ພຶດສະພາຄົມ 2568 ເນາະ. ມື້ວານນີ້ສາວລາວກະໄປທ່ຽວຈັງຫວັດໜອງບົວລຳພູເນາະທຸກຄົນ, ໄປສົ່ງເຂົ້າຢູ່ທີ່ອຳເພີເມືອງເນາະທຸກຄົນ, ອຳເພີເມືອງ ຈັງຫວັດໜອງບົວລຳພູເນາະ. ແລ້ວກະກັບມາມື້ຄືນນີ້ຝົນຕົກແຮງວ່າຊັ້ນ, ຝົນຕົກແຮງໆ ອຶ່ງອອກເລີຍເນາະທຸກຄົນ. ປູ່ກັບຍ່າກະພາກັນໄປໄຕ່ອຶ່ງ, ບັດນີ້ກະແບ່ງໃຫ້ສາວລາວນຳເນາະ. ດຽວສາວລາວຈະພາທຸກຄົນມາເຮັດເມນູອຶ່ງ, ຕົ້ມອຶ່ງເນາະ. ບໍ່ຮູ້ວ່າທາງອື່ນເຂົາເຈົ້າເຮັດຕົ້ມອຶ່ງໃສ່ອີ່ຫຍັງແດ່, ແຕ່ວ່າສາວລາວຈະເຮັດສູດຂອງສາວລາວໃນແບບຂອງສາວລາວເນາະ. ດຽວຈະໃຫ້ເບິ່ງ. ອັນນີ້ມີເຄື່ອງເທດຂອງເຮົາເນາະ, ກະຄືຂ່າກັບຫົວສີໄຄເນາະ, ສາວລາວຊອຍແລ້ວ. ກັບອັນນີ້ກະເປັນ ອັນນີ້ຄືໃບໂມງ, ໃບໂມງທີ່ຢູ່ໜ້າບ້ານສາວລາວນີ້ແຫຼະ ນີ້ຕອນນີ້ເນາະ. ເອົາໃສ່ຕົ້ມອຶ່ງ, ອຶ່ງປູ່ຍ່າກະໃຫ້ຫຼາຍຢູ່ເນາະ, ຊິຕົ້ມອຶ່ງຖ້າບ່າວກຸ້ງ, ບ່າວກຸ້ງຈະເຂົ້າບ້ານມື້ແລງເນາະ. ບໍ່ຮູ້ວ່າ FC ທາງໜອງບົວລຳພູ, FC ທາງອຸດອນທານີ ຫຼື FC ທຸກໆພາກເນາະ ພາກັນໄດ້ກິນຕົ້ມອຶ່ງບໍ່ນໍ? ສາວລາວໄດ້ຍິນຂ່າວວ່າທາງອຸດອນທານີກະຝົນຕົກໜັກເດ້ມື້ຄືນນີ້ເນາະ. ນ້ຳຫຼາຍຢູ່, ບໍ່ຮູ້ວ່າອຶ່ງອອກບໍ່, ໄດ້ພາກັນກິນບໍ່ເນາະ, ແຕ່ວ່າສາວລາວໄດ້ກິນແລ້ວເນາະ. ດຽວເວົ້າຫຼາຍ ສາວລາວຈະພາໄປເຮັດຕົ້ມອຶ່ງ, ດຽວຈະໃຫ້ເບິ່ງວ່າອຶ່ງໂຕຈັ່ງໃດເນາະ, ໂຕເປັນຈັ່ງໃດ, ຄືກັນຢູ່ບໍ່, ແຕ່ລະຈັງຫວັດອຶ່ງໂຕດຽວກັນບໍ່ເນາະ. ເວົ້າໄປແຫຼະເນາະ, ອຶ່ງກະຄືອຶ່ງນັ້ນແຫຼະ. ດຽວຈະກັບກ້ອງໃຫ້ເບິ່ງເນາະ. ດຽວຈະໃຫ້ເບິ່ງອຶ່ງເນາະ, ດຽວສາວລາວຈະລ້າງອຶ່ງ. ນີ້ອຶ່ງເຜົາພຸ້ນນະ, ໂຕໄຂ່, ອຶ່ງເຜົາແມ່ໄຂ່. ຕາຮັກບໍ່? ຕະປຸຕະປິ ຕະມຸຕະມິເບິ່ງ. ໂອ້ຍ ເບິ່ງຕາເບິ່ງໜ້າ. ຫັ້ນ ເອົາລ້າງກ່ອນເນາະ. ໜຶ່ງ ສອງໂຕ, ດຽວຊິນັບໃຫ້ເບິ່ງວ່າໄດ້ຈັກໂຕ. ສອງ ສີ່ ຫົກ ແປດ 10 12 14 16 18 20 22 24. ໂອ້ ໄດ້ 24 ໂຕເລີຍເນາະ. ສາວລາວຈະຕົ້ມໝົດເລີຍເນາະ, ຕົ້ມກິນໝົດເລີຍ. ເປັນຕາຮັກ, ແຕ່ວ່າເກີດມາເປັນອາຫານມະນຸດກະຕ້ອງເສຍສະຫຼະຊີບ, ເສຍສະຫຼະຊີບເພື່ອການຢູ່ລອດຂອງມວນມະນຸດເນາະ. ເວົ້າໄປອີກລະ. ໄປ ດຽວສາວລາວຈະພາໄປຕົ້ມເນາະ, ເພາະວ່າຕອນນີ້ໝໍ້ສາວລາວກະເດືອດພໍແຮງແລ້ວແຫຼະເນາະ. ໄປຕົ້ມນຳກັນບາດນີ້, ໄປປຸງໝໍ້ນຳກັນ. ທຸກຄົນ ຕອນນີ້ໝໍ້ກະເດືອດແລ້ວເນາະ, ກະເອົາຫົວສີໄຄກັບຂ່າໃສ່ເນາະ. ສາວລາວຈະໃສ່ໝາກເຜັດໜ້ອຍໜຶ່ງເນາະ, ເພາະວ່າໃສ່ຫຼາຍບ່າວກຸ້ງລາວບໍ່ກິນເຜັດເນາະ, ແຕ່ວ່າສາວລາວມັກກິນເຜັດ. ໃສ່ລົງໄປ ໃສ່ລົງໄປ ແລ້ວກໍບິດສົ້ມໂມງ ເອົາ ໃສ່ລົງໄປໝົດເລີຍ. ໂອເຄ ເອົາ ບາດນີ້ເດືອດແຮງແລ້ວເນາະ, ໄດ້ທີ່ແລ້ວ. ດຽວສາວລາວຈະເອົາອຶ່ງລົງໄປເນາະ, ຕົ້ມອຶ່ງ. ທຸກຄົນ ຕອນນີ້ກະເອົາອຶ່ງລົງໝໍ້ລຽບຮ້ອຍເນາະ. ພຸ້ນນະ ພຸ້ນ ອຶ່ງ ໂຕໄຂ່ແມ່ໄຂ່ ພຸ້ນ ອຶ່ງແມ່ໄຂ່ເນາະ. ຕາກິນບໍ່? ສູດສາວລາວກະມີສ່ຳນີ້ແຫຼະເນາະທຸກຄົນ, ໃສ່ຂ່າ ຫົວສີໄຄ ແລ້ວກະໃສ່ໃບໂມງ ແລ້ວກະໃສ່ໝາກເຜັດນິດໜ້ອຍ ແລ້ວກະໃສ່ເກືອ ແປ້ງນົວ ສ່ຳນັ້ນເນາະ. ແລ້ວກະຕົ້ມໄວ້ນີ້ແຫຼະ. ຂໍອະໄພຫຼາຍໆເດີ ສຳລັບຄົນທີ່ບໍ່ກິນອຶ່ງເນາະ, ແຕ່ວ່າສາວລາວກິນອຶ່ງ. ກະເປັນຕາກິນຢູ່ເດ້. ດຽວສາວລາວຈະຕົ້ມໄວ້ເນາະ ເພາະວ່າຕອນນີ້ກະເວລາບ່າຍ 3 ໂມງ 36 ນາທີແລ້ວ. ດຽວສາວລາວຈະອອກໄປເບິ່ງຄວາຍເນາະ, ອອກໄປເບິ່ງຄວາຍຢູ່ນາ. ໄປ ດຽວສາວລາວຈະພາໄປເບິ່ງ ທົ່ງນາກ່ອນເນາະ ເພາະວ່າຄັນແທນາສາວລາວກະເກືອບຂາດເລີຍເນາະ ນ້ຳເຊາະຄັນແທນາເກືອບຂາດເລີຍ. ດຽວສາວລາວຈະພາໄປເບິ່ງເນາະ. ທຸກຄົນ ຕອນນີ້ສາວລາວກະອອກມາຮອດນາເປັນທີ່ລຽບຮ້ອຍເນາະທຸກຄົນ. ໝໍ້ຕົ້ມອຶ່ງສາວລາວກະປິດແກັສໄວ້ຢູ່ເຮືອນນັ້ນແຫຼະ ມື້ແລງຈັ່ງຄ່ອຍໄປຕົ້ມໃໝ່ເນາະ ບໍ່ທັນໄດ້ເປື່ອຍດອກ. ຕອນນີ້ມາເບິ່ງນ້ອງຄວາຍກ່ອນ ດຽວສາວລາວຈະໃຫ້ເບິ່ງໄຮ່ນາເນາະ ນາສາວລາວ. ໂອ້ຍ ຕານາງມະລິກໍບໍ່ທັນເຊົາເດີພີ່ນ້ອງ ມັນເຊົາແລ້ວເທື່ອໜຶ່ງທຸກຄົນ. ດຽວຊິໃຫ້ເບິ່ງຕາ ບໍ່ຮູ້ວ່າຊິເຮັດຈັ່ງໃດ ເອົາຂີ້ເຜິ້ງປ້າຍຕາໃສ່ໃຫ້ແລ້ວກໍບໍ່ເຊົາ ກໍກິນຢາຂ້າເຊື້ອແລ້ວກໍບໍ່ເຊົາ ແຮງເປັນແຮງ. ດຽວສາວລາວຈະກັບກ້ອງໃຫ້ເບິ່ງເນາະ. ພຸ້ນນະ ໂອ້ຍ ເລີນແລ້ວ ພຸ້ນເປັນແຮງແລ້ວ. ໃຫ້ກິນຢາຂ້າເຊື້ອ ໃຫ້ກິນຢາ ໂອ້ ບໍ່ແມ່ນ ໃຫ້ກິນຢາແກ້ອັກເສບ ກະທາຢາ ທາຂີ້ເຜິ້ງອັນນະ ຂີ້ເຜິ້ງປ້າຍຕານັ້ນ ເອົາມາປ້າຍຈົນເບິດຫຼອດໜຶ່ງ ສອງຫຼອດແລ້ວ ບໍ່ທັນເຊົາ. ລົງໄປຫຍັງ ຂວັນມາແຕ່ໃສ ຮະ? ມີແຕ່ຂີ້ຕົມແທ້ ເບິ່ງຕາລູກ. ໂອ້ຍ ເຮັດຈັ່ງໃດດີວະ? ຊິບໍ່ໄດ້ໃຫ້ເພິ່ນມາສີດຢາໃຫ້ບໍ່? ຢາຂ້າເຊື້ອຂ້າຫຍັງໃຫ້ບໍ່? ເພາະວ່າສາວລາວກໍເອົານ້ຳເກືອມາລ້າງໃຫ້ນາງນຳເນາະ ເອົານ້ຳເກືອລ້າງ ແລ້ວກໍເອົາຢາຂີ້ເຜິ້ງປ້າຍຕາມາໃສ່ໃຫ້ ແລ້ວກໍໃຫ້ກິນຢາແກ້ອັກເສບ. ໂອ້ ຫັ້ນ ມາຈາກໃສຂວັນ ຄືເປັນມີແຕ່ຂີ້ຕົມແທ້? ດຽວຈະພາຍ່າງລົງໄປເບິ່ງຄັນແທນາກ່ອນເນາະ ເບິ່ງວິວ ໃຫ້ມາເບິ່ງບັນຍາກາດຢູ່ທົ່ງໄຮ່ທົ່ງນາ. ທຸກຄົນ ຢູ່ນີ້ເນາະທຸກຄົນ ມື້ເຊົ້ານີ້ສາວລາວກະເອົາໝາກຈົກມາເນາະ ມາເຮັດຢູ່ນີ້ລະ ເອົາດິນມາໂປະໃສ່ໃຫ້ມັນເປັນຄັນແທຂຶ້ນມາຄືເກົ່າ ເພາະວ່ານ້ຳມັນເຊາະລົງມານີ້ເນາະ ມັນໄຫຼລົງມານີ້ ມັນເຊາະຄັນແທນາສາວລາວ. ເບິ່ງນີ້ ເສຍຫາຍ ນີ້ເກືອບເຄິ່ງ ເຫັນບໍ່? ແຕ່ນີ້ມານີ້ ນີ້ ໝ່ອງຂາດ ມັນຊິຂາດຢູ່ນີ້ລະນະ. ເຫັນຮອຍລາວບໍ່? ຮອຍລາວມັນຢູ່ນີ້ແຫຼະ ນີ້ ຢູ່ທາງນີ້ຈັ່ງຄ່ອຍເຫັນດີ. ເບິ່ງນີ້ ເບິ່ງຈົນເຫຼືອເຄິ່ງໜຶ່ງເນາະ ມັນເຊາະລົງໄປ ເລິກຢູ່ເດ້. ພຸ້ນ ໃຫ້ເບິ່ງ ພຸ້ນ ນ້ຳເຊາະຄັນແທນາສາວລາວ. ໂອ້ຍ ຢູ່ໝ່ອງອື່ນບໍ່ເປັນຫຍັງ ເປັນຫຼາຍແຕ່ຢູ່ນີ້ແຫຼະ. ນັ້ນ ມັນລົງມາແຕ່ປ່າຢາງ ນ້ຳລົງມາແຕ່ປ່າຢາງ ສາວລາວກໍເລີຍເອົາດິນມາໂປະໃສ່ເນາະ ໃຫ້ມັນເປັນຄັນຂຶ້ນມາ ບໍ່ໃຫ້ນ້ຳໄຫຼລົງມາ. ເບິ່ງ ມັນມີແຕ່ດິນຊາຍເນາະທຸກຄົນ ມັນມີແຕ່ຊາຍ ມັນກໍເລີຍບໍ່ອັນນີ້ ບໍ່ຢູ່ນ້ຳປານໃດ ມັນເລີຍພັງງ່າຍເນາະ. ເບິ່ງ ນ້ຳ ມີແຕ່ນ້ຳຢູ່ໄຮ່ນາ. ສາວລາວບໍ່ໄດ້ຊື້ປຸຍມາຫວ່ານໃສ່ຫຍ້າເນາະທຸກຄົນ. ດຽວມື້ແລງຈະໃຫ້ບ່າວກຸ້ງຊື້ມາຫວ່ານໃສ່ນະ ຄັນແທ. ນີ້ນາຢູ່ຝັ່ງໄຮ່ທາງລ່າງ ໄຮ່ໃຕ້ນີ້ ໄຮ່ໃຫຍ່ກວ່າໝູ່ນີ້. ໄຮ່ໃຫຍ່ນີ້ມີແຕ່ນ້ຳ ບໍ່ທັນລົດເລີຍ. ມື້ເຊົ້ານີ້ແຮ່ງຫຼາຍ ເຫັນຮອຍລົດ ມັນລົດລົງຫຼາຍແລ້ວ. ມື້ເຊົ້ານີ້ຫຼາຍກວ່ານີ້. ພຸ້ນນາ ເຂົາເຈົ້າຢູ່ພຸ້ນ ອຶ່ງຢູ່ນີ້ແຫຼະ. ຫຍ້າສາວລາວກໍເກັບຢູ່ນີ້ແຫຼະເນາະ ນຳໄຮ່ນານີ້ແຫຼະ ບໍ່ໄດ້ໄປທາງອື່ນ. ເພິ່ນເກັບໃຫ້ສາວລາວໄດ້ຕົ້ມພຸ້ນນະ. ຟ້າຫຼັງຝົນເຫັນບໍ່? ໂອ້ຍ ສວຍງາມທຸກຄົນ ແຈ່ມໃສສວຍງາມ. ເບິ່ງກ້ອນເມກ ກ້ອນຂີ້ຟ້າສີຂາວໆ ເປັນຕາແຊບເນາະ ຄືຊິຫອມນຸ້ມດີເນາະ. ເວົ້າໄປທົ່ວທີບ. ຝັ່ງນີ້ ປູ່ກັບຍ່າກະຫວ່ານເຂົ້າແລ້ວ ກະເປັນແລ້ວ ກະປົງແລ້ວເນາະ ປົງແລ້ວ. ຝັ່ງນີ້ສອງໄຮ່ນີ້ເນາະ ເພິ່ນເຮັດ. ໂອ້ ຈັກຊິເຮັດຈັ່ງໃດດີວະ ຊິຂັງນ້ອງຂວັນບໍ່ນໍ? ເບິ່ງມັນມາອາບນ້ຳຢູ່ນານີ້ ເບິ່ງ ບໍ່ມີເຂົາເນາະ ບໍ່ໄດ້ສົນເຂົາ ເພາະວ່ານາງໄດ້ອາຍຸ 3 ເດືອນກວ່າ ບໍ່ທັນໄດ້ສົນເຂົາໄດ້ເນາະ. ຍາກນີ້ ແລ່ນມາໂຕດຽວກໍມາອາບຢູ່ນີ້ ກັດເຂົ້າປູ່ກັບຍ່ານີ້ລະ. ຫຼາຍເທື່ອແລ້ວມັນແລ່ນພາເຂົ້າ ສາວລາວກໍຈັກຊິເຮັດຈັ່ງໃດເນາະ. ບັນຍາກາດຢູ່ທົ່ງໄຮ່ທົ່ງນາ ສາວລາວ ດຽວສາວລາວກັບບ່າວກຸ້ງວ່າຈະມາປຸກກະທ່ອມເນາະ ຢູ່ນານີ້ແຫຼະ ກະທ່ອມປາຍນາສັກຫຼັງໜຶ່ງເນາະ. ຍາມບໍ່ ອັນນີ້ຍາມຢາກພັກຜ່ອນກະມານອນຢູ່ນາ ປ່ຽນບັນຍາກາດ. ຍາມໃດຄິດຢາກຢູ່ບ້ານກະຢູ່ ຍາມໃດຄິດຢາກຢູ່ນາກະຢູ່ເນາະ ຢູ່ໄດ້ທຸກໝ່ອງ. ຊິເຮັດຈັ່ງໃດດີນໍ ນາງມະລິຄືບໍ່ເຊົາ ເພາະວ່າສາວລາວທາຢາໃຫ້ແລ້ວ ແລ້ວກະເອົາຢາໃຫ້ນາງກິນແລ້ວ ນາງກະເຊົາແລ້ວເດ້ເທື່ອໜຶ່ງ ເຊົາບໍ່ເຫັນມັນເປັນຫຍັງ ນ້ຳຕາກະເຊົາໄຫຼແລ້ວ ສາວລາວກະເລີຍຢຸດໃຫ້ກິນບາດນີ້ ຢຸດໃຫ້ກິນ ມື້ສອງມື້ນີ້ແຫຼະ ເບິ່ງຕາ ເອົ້າ ບວມຂຶ້ນ ບວມຂຶ້ນ ອັກເສບຂຶ້ນ ຈົນຮອດມື້ນີ້ໄດ້ສີ່ຫ້າມື້ນີ້ແລ້ວແຫຼະ ບໍ່ທັນເຊົາ ຢ້ານຕາຊິບອດຢູ່ ແຮ່ງແບບ ມັນນີ້ມັນບວມແຮງອອກ ມັນປູດອອກມາຈັ່ງຊີ້ ເວລາມັນຫຼັບຕາ ເວລານ້ອງມະລິຫຼັບຕາ ມັນກະຈະຖູໆ ບາດນີ້ມັນກະເລີຍເປັນແຜຖະຫຼອກ ບາດນີ້ຖະຫຼອກເປັນແຜ ແຮ່ງຮັກສາຍາກທຸກຄົນເອີຍ. ຊ່ວງນີ້ລາຄາງົວ ລາຄາຄວາຍແຮ່ງລົດລົງອີກເນາະ ເນາະ ປີໃໝ່ເນາະ. ດີແຕ່ປີໃໝ່ບໍ່ເປັນຫຍັງ ບໍ່ມີໂຕໃດເປັນຫຍັງ ມີເປັນແຕ່ໂຕດຽວ ເປັນແຕ່ນາງມະລິໂຕດຽວຫັ້ນນະ ຢອກກັບນາງຂວັນ. ຄົນບໍ່ຢູ່ກໍແລ່ນໄປອາບນ້ຳຢູ່ທົ່ງນາ ຢູ່ໄຮ່ນາ. ໂອ້ຍ ເຂົ້າເພິ່ນຊິໄດ້ກ່ຽວບໍ່ນໍປີນີ້? ໃສ່ແມ່ເບິ່ງດູ ຕານາງດູ ແປັບໜຶ່ງ ສັກແປັບໜຶ່ງ. ໂອ້ຍ ດຽວເບິ່ງ ເບິ່ງ ນັ້ນ ເບິ່ງດູທຸກຄົນເອີຍ ເບິ່ງຝັ່ງນີ້ ແຮ່ງເປັນຫຼາຍແລ້ວທຸກຄົນ ແຮ່ງລ່ອນແຮ່ງລອກ ເລີນອອກຫຼາຍພຸ້ນນະ. ຍາມຫຼັບຕາຈັ່ງຊີ້ມັນອອກພຸ້ນ ເພາະວ່າມັນຖືກຂອບຕາເດ້ ຂອບຕາຫະຫະ. ຊິໄປຮັກສາຢູ່ໃສວະ? ເປັນແຮງແລ້ວ ເປັນຫຼາຍແລ້ວ. ນີ້ແມ່ນາງຢູ່ໂຊນນີ້ເນາະ 4 ໂມງແລງແລ້ວ. ດຽວສາວລາວຈະເອົານ້ອງຄວາຍຂຶ້ນໄປລ່າມກ່ອນເດີ. ທຸກຄົນ ຕອນນີ້ກໍເວລາ 4 ໂມງ 4 ໂມງ 3 ນາທີແລ້ວເນາະທຸກຄົນ. ດຽວສາວລາວຈະຂໍອະນຸຍາດເອົາລູກໆຂຶ້ນໄປລ່າມ ຂຶ້ນໄປໃຫ້ເລັມຫຍ້າຢູ່ແຖວປ່າຢາງພຸ້ນກ່ອນເນາະ. ດຽວຕົ້ມອຶ່ງມື້ແລງ ສາວລາວຈຶ່ງຈະໄປຕົ້ມຕື່ມອີກໃຫ້ເປື່ອຍເນາະ ແລ້ວກະຈະປຸງອີກ ມັກລົດຊາດໃດກະຊິໃສ່ຕື່ມເນາະ ບໍ່ສົ້ມກະຕື່ມສົ້ມນັ້ນ. ບໍ່ຮູ້ຈັກຊິເຮັດນຳນາງມະລິເລີຍ. ທ້າຍຄລິບນີ້ສາວລາວກະຂໍຂອບໃຈຫຼາຍໆເດີ ສຳລັບ FC ທີ່ເຂົ້າມາໃໝ່ ແລ້ວກະ FC ຕົວໂຍງເນາະ ມາຕັ້ງແຕ່ຄລິບແລກຈົນຮອດຄລິບນີ້ ກະຂອບໃຈຫຼາຍໆທີ່ເຂົ້າມາທັກທາຍສະບາຍດີເນາະ ເຂົ້າມາເປັນກຳລັງໃຈໃຫ້ສາວລາວເນາະ. ແລ້ວກະສຳລັບ FC ທີ່ເພິ່ງເຂົ້າມາໃໝ່ເນາະ ກະຝາກກົດໄລກົດແຊເດີ ຝາກຊ່ອງນ້ອຍໆໃນອ້ອມອົກອ້ອມໃຈນຳເດີ ຊ່ອງສາວລາວສະໃພ້ອີສານເນາະ. ຜູ້ຕິດຕາມກະບໍ່ທັນຫຼາຍດອກ ເຮັດມາດົນແລ້ວເນາະ ເພາະວ່າບໍ່ຄ່ອຍໄດ້ຖ່າຍຄລິບລົງ ຊ່ວງນີ້ກະຫ່າງຫາຍຈາກໜ້າຈໍດົນແດ່ເນາະ ບໍ່ຮູ້ຊິຖ່າຍອີ່ຫຍັງ ຢູ່ແຕ່ກັບນ້ອງຄວາຍ ຢ້ານ FC ເບື່ອເນາະ ກະເລີຍຢຸດຖ່າຍໄປຊ່ວງໜຶ່ງເນາະ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.